ວັນທີ 23 ມິຖຸນາ 2025 ຫ້ອງການກະຊວງສຶກສາທິການ ແລະ ກິລາ ແຈ້ງທຶນການສຶກສາມາຍັງທ່ານຊາບວ່າ ສະຖາບັນເຕັກໂນໂລຊີ ໄປສະນີ ແລະ ໂທລະຄົມມະນາຄົມ ສສ ຫວຽດນາມ ສະເໜີໃຫ້ທຶນການສຶກສາແກ່ ສປປ ລາວ ຈຳນວນ 10 ທຶນ ໃນລະດັບປະລິນຍາຕີ ເຊິ່ງມີຫົກວິຊາຮຽນຄື: ໜຶ່ງ ເຕັກໂນໂລຊີຂໍ້ມູນຂ່າວສານ, ສອງ ຄຸ້ມຄອງຂໍ້ມູນຂ່າວສານ, ສາມ ເຕັກໂນໂລຊີວິສະວະກຳໄຟຟ້າ, ສີ່ ວິສະວະກຳເອເລັກໂຕນິກ ແລະ ໂທລະຄົມມະນາຄົມ, ຫ້າ ວິທະຍາສາດຄອມພິວເຕີ, ຫົກ ການຜະລິດເຄື່ອງຈັກ ຫຼື AI. ຫຼັກສູດການຮຽນການສອນເປັນພາສາຫວຽດນາມ ພາຍໃຕ້ທຶນການສຶກສາຂອງສະຖາບັນເຕັກໂນໂລຊີໄປສະນີ ແລະ ໂທລະຄົມມະນາຄົມ ສສ ຫວຽດນາມ. ນະໂຍບາຍທີ່ຈະໄດ້ຮັບ: ຄ່າຮຽນ, ທີ່ພັກ, ເບ້ຍລ້ຽງ, ປະກັນສຸຂະພາບ ແລະ ຄ່າເດີນທາງລະຫວ່າງປະເທດ. ເງື່ອນໄຂຂອງຜູ້ສະໝັກ: ເປັນຄົນລາວ, ຖືສັນຊາດລາວ, ມີຄຸນສົມບັດດີ, ຊີວະປະຫວັດຈະແຈ້ງ ແລະ ສຸຂະພາບແຂງແຮງດີ, ອາຍຸບໍ່ໃຫ້ເກີນ 35 ປີ. ສຳເນົາໃບປະກາສະນີຍະບັດ ແລະ ໃບຄະແນນທີ່ຈົບ ມ.7 ຄະແນນສະເລ່ຍ 7 ສ່ວນ 10 ຂຶ້ນໄປ. ກໍລະນີກຽມຈະຈົບ ມ.7 ໃຫ້ສຳເນົາປຶ້ມຕິດຕາມການຮຽນ ມ.5 ມ.6 ແລະ ມ.7. ວິທີສະໝັກ: ຜູ້ສົນໃຈສະໝັກໃຫ້ໄປພົວພັນສອບຖາມຂໍ້ມູນລາຍລະອຽດ ແລະ ແບບຟອມສະໝັກຢູ່ທີ່ກົມກິດຈະການນັກສຶກສາ ກະຊວງສຶກສາທິການ ແລະ ກິລາ ເຂດສະໜາມກິລາເຈົ້າອະນຸວົງ ຫຼື ສາມາດດາວໂຫຼດເອົາແບບຟອມທີ່ເວັບໄຊຂອງກົມຂ້າງເທິງນີ້ ແລະ ຕິດຕໍ່ສອບຖາມທີ່ສູນບໍລິການນັກສຶກສາຕາມເບີໂທລະສັບ 021 255 035, 021 255 035. ພາຍຫຼັງປະກອບເອກະສານຄົບຖ້ວນ, ໃຫ້ສົ່ງມາຍັງພະແນກຄຸ້ມຄອງທຶນການສຶກສາ ແລະ ນັກສຶກສາ ຫ້ອງ 107 ແລະ 108, ເບີໂທລະສັບ 021 255 033, 021 255 033. ເປີດຮັບສະໝັກນັບແຕ່ມື້ລົງລາຍເຊັນເປັນຕົ້ນໄປ ຈົນເຖິງວັນຈັນ ວັນທີ 30 ມິຖຸນາ 2025 ເປັນມື້ປິດຮັບສະໝັກ.